ບາຍດີ ສະບາຍດີ ພົບກັນອີກແລ້ວເນາະ. ສຳລັບຄລິບວິດີໂອໂຕນີ້ IT Review ເຮົາຈະມາແນະນຳວິທີການທີ່ຈະເພີ່ມພື້ນທີ່ວ່າງໃຫ້ກັບໂທລະສັບຂອງເຮົາເນາະ. ສຳລັບໂທລະສັບທີ່ເຮົາເອົາມາຣີວິວມື້ນີ້ ຈະເປັນຂອງ Samsung Galaxy S6 ເນາະ. ຖ້າຫາກໃຜໃຊ້ລຸ້ນນີ້ກະມາເຮັດນຳກັນໄປເລີຍ. ກ່ອນອື່ນເຮົາກະເຂົ້າຕັ້ງຄ່ານີ້ແຫຼະ. ຈາກນັ້ນເຂົ້າໄປບ່ອນວ່າບຳລຸງຮັກສາອຸປະກອນ ກະປະແປັບໜຶ່ງ ມັນຈະຂຶ້ນດັກໆໆ ໃຫ້ເຮົາກົດເຂົ້າບ່ອນວ່າອັນນີ້ ເຫັນບໍ່? ຕອນນີ້ຈະມີທີ່ວ່າງ 11.1 ກິກະໄບ. ຖ້າຫາກວ່າເຮົາລຶບ ຫຼືວ່າເຮັດໄປພ້ອມກັນ ເຮົາຈະມາເບິ່ງວ່າບາດສຸດທ້າຍແລ້ວມັນຈະເພີ່ມໄດ້ຫຼາຍສ່ຳໃດ. ເຂົ້າໄປໂຕທີ່ເກັບນີ້ກ່ອນ ເຫັນບໍ່? ມັນຈະມີ ຈະເອີ້ນວ່າເປັນໄຟລ໌ສິ່ງຕົກຄ້າງນະ ໃຫ້ເຮົາລ້າງຕອນນີ້ເລີຍ ກົດໃສ່ໂຕລ້າງຕອນນີ້ຫັ້ນ ກໍລໍຖ້າແປັບໜຶ່ງ. ນີ້ ເວລານີ້ຖືວ່າມັນລ້າງໃຫ້ເຮົາຮຽບຮ້ອຍແລ້ວນະ. ເຮົາອອກໄປເບິ່ງວ່າມັນເພີ່ມໃຫ້ເຮົາສ່ຳໃດ. ນີ້ ມັນຈະເພີ່ມໃຫ້ມາອີກປະມານ ເມື່ອກີ້ມັນກໍບອກແລ້ວເດ້ວ່າ 700 ເມັກເນາະ 700 ເມັກ. ບາດນີ້ໃຫ້ເຮົາມາເຂົ້າໂຕນີ້ ບ່ອນວ່າແອັບນີ້ ລໍຖ້າແປັບໜຶ່ງ. ມັນຈະຊ້າເນາະ. ມັນຂຶ້ນແບບຊີ້ມາໃຫ້ແລ້ວ ໃຫ້ເຮົາກົດໂຕບ່ອນອັນນີ້ ໂຕສາມໂຕນີ້ນີ້ ເລືອກວ່າລຽງລຳດັບຕາມຂະໜາດ. ນີ້ ເຮົາຈະຮູ້ວ່າແອັບໂຕໃດມັນຈະມີຄວາມຈຳຫຼາຍທີ່ສຸດ. ໃຫ້ເຮົາມາເລືອກປິດເລີຍ ສຳລັບແອັບທີ່ເຮົາບໍ່ຄ່ອຍໄດ້ໃຊ້ວ່າຊັ້ນຊະ. ມັນຈະເຮັດໃຫ້ ມັນຈະກິນພື້ນທີ່ຄວາມຈຳເຮົາໄປຊື່ໆ ສຳລັບແອັບພວກນີ້. ຄືວ່າໂຕນີ້ YouTube ເຮົາກໍໃຊ້ເນາະ, ບໍລິການນີ້ເຮົາກໍໃຊ້, ໂຕນີ້ກໍໃຊ້, ຈະເປັນ Word ນີ້ທີ່ບໍ່ຄ່ອຍໄດ້ໃຊ້ເນາະ, ເຮົາກໍປິດໄປເລີຍນີ້. ມັນຈະບໍ່ສົ່ງຜົນຫຍັງກັບໂທລະສັບເຮົາດອກ. ນີ້ ມັນຈະເປັນແບບນີ້. ໃຫ້ເຮົາເລືອກແອັບໂຕຕໍ່ໄປວ່າເຮົາບໍ່ຄ່ອຍໄດ້ໃຊ້ໂຕໃດນະ. ນີ້ ໂຕນີ້ກະບໍ່ຄ່ອຍໄດ້ໃຊ້ Samsung ອັນໃດນີ້ ໂອ້ຍ ອ່ານບໍ່ໄດ້ ກົດເຂົ້າໄປປິດແລ້ວແຫຼະ. ຄັນວ່າຂອງໃຜອັນໄດ້ໃຊ້ກໍບໍ່ຕ້ອງປິດມັນ ຈັ່ງຊີ້ໂລດໄດ້ເນາະ. ປິດໂຕອື່ນ. ຂໍເລືອກປິດແອັບເບີ 1 ກ່ອນເດີ. ກັບມາແລ້ວເນາະ. ຫຼັງຈາກທີ່ວ່າເຮົາປິດແອັບທີ່ວ່າ ໂຕແອັບທີ່ເຮົາບໍ່ຄ່ອຍໄດ້ໃຊ້ມາຫັ້ນນະ ເປັນທີ່ຮຽບຮ້ອຍເນາະ. ຄືອັນນີ້ເຮົາກໍຊິປິດນີ້ ປິດ Excel ຊິ ເກມ Launcher ເປັນ Google ບວກນີ້ ຕົວນີ້ອີກ Instagram ນີ້ ເປັນ OneDrive ເປັນ PowerPoint ເປັນຕົວນີ້ນີ້ ໃຫ້ເຮົາເລືອກປິດເລີຍເນາະ. ເມື່ອເຮົາປິດເປັນທີ່ຮຽບຮ້ອຍແລ້ວ ເຮົາກະກັບມາເບິ່ງບ່ອນທີ່ວ່າພື້ນທີ່ຄວາມຈຳເຮົາເມື່ອກີ້ນີ້ ວ່າມັນຈະເພີ່ມໄປແລ້ວ ນີ້ ເຫັນບໍ່ ມັນຈະເພີ່ມຂຶ້ນມາເປັນ 12.4 ກິກະໄບ. ຖືວ່າເພີ່ມມາອີກປະມານເກືອບ 1 ກິກເລີຍ. ຖ້າຫາກວ່າໂທລະສັບຂອງໃຜ ຄວາມຈຳທີ່ວ່າໃກ້ຈະເຕັມນະ ຫຼືວ່າມັນຫຼິ້ນ ຢາກວ່າເອົາຊ້າໆ ແລ້ວກະເຮັດຕາມເຮົາໄດ້ເນາະ. ສຳລັບຄລິບນີ້ກະຈະໝົດພຽງເທົ່ານີ້ແຫຼະ. ຖ້າຫາກວ່າເປັນປະໂຫຍດ ກະກົດໄລ ກົດແຊ ແລະ ກົດຕິດຕາມໃຫ້ເດີ. ຂໍຂອບໃຈ.